ມື້ນີ້ກະຖືວ່າເປັນໂອກາດທີ່ດີຫັ້ນແຫຼະທຸກຄົນ ເຮົາກະມາຕໍ່ເຕີມເຮືອນແດ່ ເພາະວ່າບ່າວຮຽງກະກຳລັງຊິມີຂ່າວດີນະ. ຫຼໍ່ເທ່ສະມາດຂະໜາດເນາະ. ກາບທັກທາຍສະບາຍດີ FC ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ແລະກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຮຽງຄົນຫາກິນຄືເກົ່າ. ສຳລັບມື້ນີ້ບ່າວຮຽງກະຍັງຢູ່ບ້ານຢູ່ເມືອງຄືເກົ່າທຸກຄົນເອີຍ. ມື້ນີ້ມີໂອກາດໄດ້ມາຕໍ່ເຕີມບ້ານ ຕໍ່ເຕີມເຮືອນໃໝ່ ນີ້ ກອງເງີບທາງຂ້າງນີ້ອອກ ນີ້. ມື້ນີ້ພານໃຫຍ່ກັບພານທອງແທ້ມາຊ່ອຍວຽກມື້ນີ້. ສະບາຍດີ ສະບາຍດີ FC. ມື້ນີ້ເປັນຊ່າງຈະເປັນມື້ນີ້. ພານໃຫຍ່ກັບພານທອງແທ້ນີ້ເພິ່ນເປັນຊ່າງເດ້. ກໍເລີຍຫາເພິ່ນມາເຮັດຊ່ອຍມື້ນີ້. ກໍບໍ່ຫຼວງບໍ່ຫຼາຍດອກ ກໍອອກມາທາງຂ້າງນີ້ໜ້ອຍໜຶ່ງ ນີ້ ໜ້ອຍໜຶ່ງ ໝ່ອງນີ້ ພື້ນທີ່ມັນວ່າງຢູ່ນີ້ ກໍເລີຍກໍ່ອອກມາ ໝ່ອງນີ້ມັນຈຳແດນນະ. ໝ່ອງນີ້ກໍພໍໄວ້ເຄື່ອງໄວ້ຂອງ ແລ້ວກໍໄວ້ພັກຢູ່ພັກເຊົາແຫຼະ ຈອດລົດຈອດລາງກໍໄດ້ ໝ່ອງນີ້. ນີ້ ເອົາ ອັນນີ້ຄືເຮືອນບ່າວຮຽງ ປົກກະຕິຢູ່ແຕ່ຢູ່ນາ. ເຮືອນນີ້ເຮັດໄວ້ຊື່ ບໍ່ໄດ້ຢູ່ພີ່ນ້ອງເອີຍ ຢູ່ແຕ່ນາ. ຕອນນີ້ກຳລັງຂຶ້ນໂຄງຫຼັງຄາ ແຕ່ວ່າຍັງບໍ່ທັນອັນນັ້ນດອກ ກຳລັງໄດ້ 45% ຍັງບໍ່ທັນແລ້ວ. ເທິງພານປ່າອີກມາຊ່ອຍວຽກມື້ນີ້. ນີ້ ນີ້ພານປ່າ ນີ້ ຢູ່ໃກ້ກັນນີ້ ເຮືອນພານປ່າຢູ່ນີ້ ນີ້. ສາມບໍ່? ຫ້ອງຄົວ ອັນນັ້ນບລັອກ ອັນນັ້ນ 14 ຄົວ. ເອົາເຂົ້າອອກແລ້ວ. ນີ້ ເຮົາກໍໄດ້ແຕ່ເບິ່ງຊື່ໆແຫຼະ ບໍ່ແມ່ນຊ່າງ. ເຮົາໄດ້ແຕ່ເບິ່ງ ເບິ່ງໝູ່ເຮັດຊື່ໆ. ເຖິງບໍ່ບ່ອນເກົ່າ? ເຖິງ ເອົາຂອງເຈົ້າທີ່ໃສ່ນະ. ຈັ່ງຊີ້ແຫຼະເນາະ. ເອົາ ບໍ່ໄດ້ບ່າວເວີຍຫັ້ນ. ຄວາມກວ້າງນີ້ 3 ແມັດ 5 ນີ້ ຈາກນີ້ໄປຫາເສົາ ນີ້ ຫາຜະໜັງເຮືອນນະ 3 ແມັດ 5 ມານີ້ກໍ 3 ແມັດ 5 ຄືກັນນີ້. ໂອ້ ພານໃຫຍ່ ມັນຈັ່ງບໍ່ແດດເນາະ. ໂອ້ຍ ຮົ່ມເລີຍ. ໂອ້ ຮົ່ມເລີຍເນາະ ໃສ່ແວ່ນຕາດຳ. ນີ້ ຄົບພຸ້ນ ເຄື່ອງເຊື່ອມກໍສອງເຄື່ອງພຸ້ນ. ເອົາ ແຕ່ວ່ານາຍຊ່າງເຮົານີ້ກໍແມ່ນເບິດແລ້ວນີ້ ສອງຄົນສາມຄົນນີ້. ເຮັດ ນີ້ ຄັກເນາະ. ໂອ້ ຄັກເດີ ຕູ້ເພິ່ນ ເປັນທັງຊ່າງຈອດ ແລ້ວກໍຊ່າງເຊື່ອມແລ້ວນີ້ ພານໃຫຍ່. ຕູ້ພານທອງແທ້ບໍ່ນີ້? ພານທອງແທ້. ໂອ້ ສະແດງວ່າພານທອງແທ້ນີ້ກໍເຊື່ອມເປັນໄດ໋ນີ້ ວ່າງານເຊື່ອມນີ້. ບໍ່ເກັ່ງ ບໍ່ເກັ່ງ. ກໍຄັກແຕ່ເກີບເຈົ້ານີ້ແລ້ວ ໃສ່ຂຶ້ນປ່າເດີເກີບນີ້. ໄປແລ່ນໄລ່ໝູ. ຄັກເດີເກີບນີ້. ເຫັນໝິ່ນເຫັນໜອນນະ ຕີນເຕະເອົາໂລດ ຕີນຟາດເອົາໂລດ. ໝູຖອກແຂ້ວບັກໃຫຍ່ກໍຕີນຟາດເອົາໂລດ ໃສ່ເກີບຄັກ. ບໍ່ເອົາຕະປູ ບໍ່ໄດ້ເວົ້າເທົ່ານັ້ນ ເວົ້າ ພານປ່າກໍຢາກຫຼໍ່ຄືກັນ ນາ ຄັນໃສ່ແວ່ນເຂົາແລ້ວຫຼໍ່ໂລດ. ໂອ້ ເຂົ້າກັນກັບໝວກເລີຍເນາະ. ໜ້າ ໂອ້ ຄັກເນາະຕູ້ນີ້ ຈວດໆເລີຍເນາະ. ນີ້ໃຫ້ ລະວັງ ຍັງບໍ່ເອົາ ລະວັງ ລະວັງຫຼົງເອົາກອກຢາໄປຈ້ຳເດີ. ຕໍ່ອີກນີ້ເດີ ຕໍ່ກອກຢາເບິ່ງຫັ້ນ ຕໍ່ໃຫ້ເບິ່ງດູ ໄດ້ບໍ່? ໂອ້ ນັ້ນແຫຼະ. ໂອ້ ໄດ້ເລື່ອງ ບໍ່ຫາຍາກໃສ່ໄຟແຊັກ. ອາໂຢ ແມ່ນນີ້ແຫຼະ ເຮົາເຮັດຢູ່ເທິງຫຼັງຄາ. ຄັກແລ້ວ ຄັກແລ້ວຊັ້ນນະ. ເອົາ ດຽວຊິພາ FC ເຂົ້າມາເບິ່ງພາຍໃນເຮືອນ. ນີ້ ອັນນີ້ຄືພາຍໃນຂອງເຮືອນນະ. ນີ້ ກະຊິປະມານນີ້ແຫຼະທຸກຄົນເອີຍ. ນີ້ ເຄື່ອງຂອງກະບໍ່ມີອີ່ຫຍັງຫຼາຍດອກ. ນີ້ ກະມີແຕ່ຊ່ຳນີ້. ນີ້ ອັນນີ້ຄືເຮືອນບ່າວຮຽງ. ນີ້ ມີສອງຊັ້ນ ຢູ່ຊັ້ນເທິງພຸ້ນແດ່. ນີ້ ເອົາ ນີ້ ມາຣີວິວເຮືອນບາດນີ້. ມາຣີວິວເຮືອນໃຫ້ FC ໄດ້ເບິ່ງ. ນີ້ ປຶບ ນີ້ ເຂົ້າມານີ້ ນີ້ ນີ້ ອັນນີ້ຄືຊັ້ນເທິງ. ຊັ້ນເທິງນີ້ຊິເປັນຊັ້ນໄມ້ ນີ້ ເຮັດດ້ວຍໄມ້ທຸກຄົນເອີຍ. ນີ້ ເຮັດດ້ວຍໄມ້ ຊັ້ນລຸ່ມນະຊິເປັນປູນ. ນີ້ ມີຕູ້ໃສ່ຜ້າ ນີ້ ໃສ່ເສື່ອ. ນີ້ ເຄື່ອງຂອງກະມີຫຍັງບໍ່ຫຼາຍດອກ. ອັນນີ້ກະບ່ອນນອນນີ້ ຍາມຢາກເຂົ້າມານອນບ້ານກະຄືມານອນຢູ່ເທິງນີ້ກະ ແຕ່ວ່າພັດລົມບໍ່ມີໃດ໋. ຍາມຮ້ອນນີ້ຮ້ອນເບິດເທົ່ານັ້ນ ຄວາມຮ້ອນທຸກຄົນເອີຍ. ນີ້ ເບິດເທົ່ານີ້ ບໍ່ມີອີ່ຫຍັງຫຼາຍ ປະມານນີ້ແຫຼະທຸກຄົນເອີຍ. ນີ້ ທາງນີ້ກະເຮັດບໍ່ແລ້ວ ນີ້ ເຮັດບໍ່ແລ້ວ ຍັງຊິເອົາອັນນັ້ນ ເອົາແປ້ນມາຕີໃສ່ອີກ ແປ້ນມາອັດອີກ. ທີ່ຈິງມັນເປັນທາງບັນໄດຂຶ້ນໄດ໋ ທາງນີ້ ນີ້ ບັນໄດເກົ່ານີ້ ນີ້ ແຕ່ວ່າເຮົາກະໄດ້ປ່ຽນໃໝ່ເບິດ ປ່ຽນໃໝ່ແລ້ວເອົາບັນໄດອອກມານີ້ ແລ້ວກະມາເຈາະບັນໄດໃສ່ຢູ່ທາງນີ້ ເຮັດບັນໄດຂຶ້ນທາງເທິງ ແລ້ວເຮົາກະໄດ້ອັດໄວ້ທາງນີ້ ນີ້ ປົກກະຕິກະບໍ່ມີຄົນຢູ່ດອກທຸກຄົນເອີຍ. ນີ້ ເຮືອນນີ້ກະເຮັດໄວ້ຊື່ໆ ມີແຕ່ແມ່ເພິ່ນເຂົ້າມາຈອບ ມາຖູ ມາປັດ ມາມ້ຽນ. ນີ້ ນີ້ແຫຼະ ປະມານນີ້. ນີ້ກະຮູບພໍ່ບ່າວຮຽງ. ນີ້ ອັນນີ້ຮູບນ້າບ່າວບ່າວຮຽງ ແຕ່ວ່າເພິ່ນເສຍໂຕແລ້ວ. ນີ້ຮູບພໍ່ຕູ້ກັບແມ່ຕູ້ບ່າວຮຽງ ເພິ່ນກະເສຍໂຕແລ້ວ. ນີ້ຮູບສາວດາ. ນີ້ ອັນນີ້ກະຮູບແມ່ບ່າວຮຽງ ຮູບແມ່ບ່າວຮຽງ. ນີ້ ອັນນີ້ຮູບນີ້ເປັນຮູບທີ່ສຳຄັນທີ່ສຸດສຳລັບບ່າວຮຽງທຸກຄົນເອີຍ. ອັນນີ້ຄືພໍ່ຕູ້ບ່າວຮຽງ ນີ້ແມ່ຕູ້ບ່າວຮຽງ. ຖັດມານີ້ແມ່ນອ້າຍຂອງບ່າວຮຽງ ນີ້ມັນຄືພານເຜິ້ງນີ້ທຸກຄົນ ພານເຄງ ບ່າວເຄນນະ ພານເຜິ້ງ. ອັນນີ້ສາວພູລະດານີ້ ນີ້ຮູບນີ້ ນີ້ສາວພູລະດາ. ອັນນີ້ສາວກຽງ ນີ້ສາວກຽງຄຳ. ນີ້ກະບ່າວຮຽງເອງນີ້ ຜູ້ຫຼ້າສຸດໝູ່ນີ້ ຜູ້ໃກ້ສຸດໝູ່ນີ້ ບ່າວຮຽງນີ້. ນີ້ນ້ອຍສຸດໝູ່. ອັນນີ້ຮູບແຕ່ຄາວຍັງນ້ອຍ ຈັກແຕ່ປີໃດກະບໍ່ຮູ້ແຫຼະທຸກຄົນເອີຍ. ນີ້ ມານີ້ກະຮູບໂອລ້ຽງ ນີ້ຮູບແມ່ບ່າວຮຽງກັບພານໂອລ້ຽງ ນີ້. ອັນນີ້ກະອຸປະກອນຂາຍເຄື່ອງຂອງສາວດາ. ແຕ່ກີ້ເພິ່ນກະຂາຍເຄື່ອງ ຂາຍໝູປີ້ງ ຂາຍອັນນ່າ ປີ້ງອີ່ຫຍັງເກາະ ປີ້ງໝາລ່າ ປີ້ງອີ່ຫຍັງຕ່າງໆ ຂາຍສົ້ມຕຳ ຂາຍອີ່ຫຍັງນີ້ ຂາຍຕາມບຸນຕາມສິນບ້ານເຮົາແຫຼະ ແຕ່ລະບຸນແຕ່ລະປາງເພິ່ນກະໄປຂາຍ ຂາຍລູກຊີ້ນທອດ ລູກຊີ້ນອີ່ຫຍັງ ຕີນໄກ່ ເພິ່ນຂາຍນະ. ແຕ່ວ່າເພິ່ນກະເຊົາເຮັດແຫຼະ ເພິ່ນກະບໍ່ໄດ້ເຮັດອີກຄືເກົ່າ ເພິ່ນກະເກັບມ້ຽນ ເພິ່ນວ່າບໍ່ມີທຶນເຮັດອີກ ເພິ່ນກະເຊົາ ແລ້ວກະໄປໄທ ໄປໄທແລ້ວກະມາໃໝ່ ແລ້ວກະມາເຮັດຢູທູບຢູ່ບ້ານບາດນີ້. ກະບໍ່ຮູ້ວ່າເພິ່ນ ໄດ້ຍິນເພິ່ນເວົ້າຢູ່ ເພິ່ນວ່າຊິກັບມາເຮັດອີກຄືເກົ່າ ເພິ່ນວ່າ. ອອກມານີ້ກະ ຊິເປັນເຮືອນຄົວ ນີ້ ກະຊິມີຢູ່ປະມານນີ້ແຫຼະ ນີ້ເຮືອນຄົວ ນີ້ ຮົກເຫື່ອໄປເບິດ ຈັກອີ່ຫຍັງຕໍ່ອີ່ຫຍັງນີ້ ພຸ້ນນະ ຄົນບໍ່ຢູ່ເນາະ ນີ້ ອັນນີ້ນີ້ບ່າວຮຽງເຮັດເອງເບິດໃດ໋ ກັບພໍ່ນະ ນີ້ ແຖວໂຄງຫຼັງຄາ ຫຼືວ່າແຖວເຮືອນຄົວຫຍັງຕ່າງໆ ຢູ່ດ້ານນອກຫຍັງ ບ່າວຮຽງເຮັດເອງເບິດໃດ໋ ນີ້ແທ່ນ ທັງເບິດກະຊິປະມານນີ້ແຫຼະທຸກຄົນ ເຮືອນບ່າວຮຽງ ນີ້ ບໍ່ໄດ້ກວ້າງ ແລ້ວກະບໍ່ໄດ້ໃຫຍ່ ນີ້ ຢູ່ກະເຢັນສະບາຍ ອີກຢ່າງມັນກະບໍ່ໃກ້ກັນກັບນາແດ່ ແຕ່ວ່າບ່ອນຈຳງ່າຍໆເລີຍນີ້ ກະຄືເຮືອນບ່າວຮຽງຢູ່ໃກ້ກັບວັດເລີຍ ຢູ່ຫຼັງວັດເລີຍທຸກຄົນ ຖ້າວ່າຜູ້ໃດມານີ້ ເຂົາເຈົ້າຈະຖາມຫາ ແລ້ວຊິຮູ້ເລີຍ ຫຼືວ່າຊິມາຕາມ ອັນນີ້ທາງຫຼັງວັດນີ້ແມ່ນພໍ້ເຮືອນບ່າວຮຽງເລີຍ ອອກມານີ້ແມ່ນເຫັນເລີຍ ນີ້ ນີ້ຢູ່ໃກ້ໆກັບວັດເລີຍ ນີ້ ເດີ່ນບ້ານກະຊິປະມານນີ້ແຫຼະ ນີ້ເດີ່ນບ້ານ ນີ້ກະຫ້ອງນ້ຳ ນີ້ເຮືອນປ້າ ເຮືອນພັນປ້າ ນີ້ຢູ່ຖັດໄປແຖວອ້ອມແອ້ມແຖວຂ້າງນີ້ກະມີແຕ່ເຮືອນພີ່ເຮືອນນ້ອງເບິດແຫຼະນີ້ທຸກຄົນເອີຍ ນີ້ ມື້ນີ້ກະຖືວ່າເປັນໂອກາດທີ່ດີຫັ້ນແຫຼະທຸກຄົນ ນີ້ເຮົາກະມາຕໍ່ເຕີມເຮືອນແດ່ ເພາະວ່າມັນມໍ່ໆໃກ້ມື້ຊິຈັດງານແຫຼະທຸກຄົນ ນີ້ ເພາະວ່າບ່າວຮຽງກະກຳລັງຊິມີຂ່າວດີນະ ພໍດີພໍ່ເພິ່ນກະມາຕໍ່ເຕີມເຮືອນໃໝ່ອີກໜ້ອຍໜຶ່ງ ແລ້ວກະມາມ້ຽນເຮືອນມ້ຽນຊານຫຍັງແດ່. ຢູ່ ຈໍໄມ້ເນາະ ເອີ ເທິງຈໍໄມ້ເທິງຈໍປູນໄດ້ສອງອັນ. ລູກຊາຍພານທອງແທ້ລະນີ້ຫະ ລູກຊາຍຫຼ້າເພິ່ນນີ້ ລູກຊາຍຫຼ້າ ໂອ້ ຍ່າງເປັນແລ້ວເນາະ ໂອ້ ສະບາຍດີລະ ສະບາຍດີແດ່ ສະບາຍດີ ສະບາຍດີ ນີ້ ສະບາຍດີ ໄດ້ຈັກຂວບແລ້ວນີ້ ຈັກເດືອນ? ປີ 1 ເດືອນ ໄດ້ປີ 1 ເດືອນແລ້ວ ອັນນີ້ ໂອ້ ປີ 1 ເດືອນໄດ້ຍ່າງເສີຍ. ເຮີ້ຍ ເຮີ້ຍ ເອົາ ເຮີ້ຍ ເຮີ້ຍ ເຮັດວຽກນີ້ ລູກສອງຄົນ ເອີ ລູກສອງຄົນ ເຮັດຈັ່ງໃດ ໄປ ລູກແຝດນີ້ ໄປ ບໍ່ຢາກໄປ ໄປ ມັນກໍມາເຝົ້າພໍ່ມັນແລ້ວ ເອີ ໄປຊິມາຫາພໍ່ ໄປນີ້ ໂອ້ຍ ບອກໃຫ້ໜີ ມຶງມາຫຍັງ? ຄັກແຕ່ເກີບເພິ່ນນີ້ແຫຼະ. ຊື້ເຂົ້າໂພດແດ່ ຂາຍຫຍັງ? ເຂົ້າໂພດຫວານ ໝາກກ້ຽງຫວານ ເຂົ້າໂພດຫວານ ໝາກກ້ຽງຫວານ ບໍ່ມີແຕ່ຫວານ ໂອ້ ມີແຕ່ຫວານເບິດເລີຍ ເຂົ້າໂພດ ໝາກກະໂພດຈະມີໃຫຍ່ ຊາວໄດ້ໄໝ? ໝາກກ້ຽງ ສາມໝາກ 20,000 ກີບ ສອງໝາກ 10,000 ສອງໝາກ ໝາກກ້ຽງນີ້ເດ້ຊັ້ນ 10,000 10,000. ໝາກນ້ອຍ ອັນ 20,000 ໝາກໃຫຍ່ ແມ່ນ ກະງາມ ທອດຮຽງອັນນີ້ ເອີ ຂ້ອຍຊິຊື້ດອກ ຂ້ອຍຊິຊື້ດອກ ເອົາເຂົ້າໂພດຫຼືບັກກ້ຽງ ບັກນ້ອຍໆອັນນັ້ນ ເອົາຜັກໜ້ອຍຕິ ມັນຈະຄູ່ກັນ ນີ້ ນີ້ເບິ່ງ ບໍ່ ຫ້ວຍ ຜັກນ້ອຍກໍຊື້ຫຼາຍ ມັນຄົບກັນໂລດນະ ນີ້ ນີ້ ນີ້ນະ ມັນຈະຄູ່ກັນແນວນີ້ ເຈົ້ານະ ມັນກໍໄດ້ສາມ 30 ໄດ້ຫົກໝາກ ນີ້ ຫັ້ນໄດ້ຫົກໝາກ ເອົານີ້ກໍເອົານີ້ ແຕ່ຕົວສອງໝາກ ເອົາໝາກນ້ອຍ ໃຫ້ລາວໄດ້ສອງໝາກ ເອົາ ເອີ ເອົາໃຫ້ລາວ ເອົາໃຫ້ ເອີ ເອົາໂລດນະແມ່ ຈະເອົາ 50 ບໍ່ ເອີ ມັນຈັກຄົນລະ? 20 ເອົາມັນຄົບ 30 40 ເອົາອີກ ເອົາມາ 50 ເອີ ເອົາຫຍັງບັກນ້ອຍໆອັນນີ້ຮະ? ຊິເອົາຫຍັງ? ເອົາຫຍັງ? ໝາກໜຶ່ງ. ເອົາຫຍັງ? ເອົາຫຍັງ? ຊື້ມາກ່ອນຜູ້ນາງນີ້ເນາະ. ມັນຢາກໄດ້ຫຍັງລະ? ເລື່ອງກໍໂພດຈະມັນໃຫຍ່ເນາະ. ເອົາບໍ່? ເອົາບໍ່? ຕອນໃຫຍ່ ເຂົ້າໂພດ. ເຮົານີ້ວ່າຫີນປູນຫັ້ນຊື່ ເອົາບໍ່ ເຂົ້າຫຼ່ຽມປູນ ແຊບເດີທຸກຄົນ. ເອົາ ແຊບ ເອີ ເອົາອະ ຫວານ. ຢືນເປັນສຽງທ່ຽງຮະ ບໍ່ ຂາຍອີ່ຫຍັງອີກ? ມີແຕ່ຄົນມາຂາຍບາດນີ້. ໂອ້ ຂຽດອັນນີ້ ຂຽດອີ່ຫຍັງ? ຂຽດຂາຄ່ຳ. ຂຽດຂາຄ່ຳ ຂຽດຂາຄ່ຳ ຂຽດນ້ຳເຕົ້າ. ດຽວໃຫ້ລາວໄປເບິ່ງເດີ ອີ່ນະຂຽດຂາຍ ສອງຖົງບໍ່ນີ້ຮະ? ໃຊ້ລະຂວດມາເຈົ້າບໍ່? ຂ້ອຍນີ້ແຫຼະ. ຖົງເທົ່າໃດນີ້? ສອງຖົງນີ້ 30. ສອງຖົງ 30 50 ບາດ. ດຽວມີແຖມ ມີແຖມຢູ່ຕົວມັນຕາຍຫັ້ນນະ. ເຈົ້າ ມີແຖມອີກບໍ່ນີ້? ວ່າເຈົ້າເອົາມາ ຂຽດຂາຍາວຈັບມາ. ເຈົ້າຂວດຂຽດຊາຍມາອີກເດີບັດນີ້ເດີ. ເອົາໄປໝົກກິນ. ບໍ່ ມັນແຍ່ຂຽດ ໄປໝົກກິນນີ້ຄັກເດ້. ຂ້ອຍຊິເອົາໄປໃສ່ອ່ຽນ ຂຽດຊາຍໄປແຂນເບັດ. ເອົາ ຜູ້ໃດເອົາຫຍັງມາຂາຍຊື້ປຶດ. ເອົາ ໄດ້ແນວກິນແລງອີກແລ້ວບາດນີ້. ຊື້ຂຽດນຳເພິ່ນ. ໂຕນີ້ຂຽດອີ່ຫຍັງບຸອັນນີ້? ນີ້ໆ ຂຽດຈິກບໍ່ ຫຼືຂຽດຫຍັງ? ຂຽດຂຽວ. ມີສອງຊອງ ໂຕໜຶ່ງ ແລ້ວກໍມີແຖມອີກໂຕໜຶ່ງ. ຂຽດນ້ອຍ ອາຫານບ້ານເຮົາ ໝົກແຊບໄດ໋ທຸກຄົນເອີຍ. ຖ້າວ່າຜູ້ໃດຢາກກິນ ຫຼືວ່າຜູ້ໃດບໍ່ໄດ້ຫາຢູ່ຫາກິນນີ້ ຫາຊື້ເອົາກໍໄດ້ທຸກຄົນເອີຍ. ບ້ານບ່າວຮຽງນີ້ ເຈົ້າຊິໄປຫາຂຸດຂຽດ ຂຸດກະປູ ຂຸດກົບ ຂຸດຫຍັງຕ່າງໆນະ ເອົາມາຂາຍ. ຖ້າຊື້ໂລດ ຍາມມື້ເຊົ້າກັບຍາມມື້ແລງ ເຂົາເຈົ້າຊິມາເລາະຂາຍດອກ. ໂອ້ຍ ສັ່ນອີ່ຫຼີ. ເອົາເດີ ບັດນີ້ເດີ. ຫຼໍ່ເທ່ສະມາດຂະໜາດເນາະ. ຄົນຫູດັງທວດເລີຍ. ໂອ້ໂຫ ຕາຍແລ້ວ ຈະໄປຕົງມາຕີແຫຼະ. ກຳລັງເຍາະ ເອົາ ແນ່ ໄດ້ລະ ນີ້ ເອົາເດີ ມາອີກ ແລະ ເອົາໄປ ເບິດແລ້ວ ແຕ່ວ່າສີ່ໂຕນີ້ບໍ່? ສີ່ໂຕນີ້ເນາະ. ເອົາ ນີ້ ແນມເອົາໂລດເນາະ. ເອົາລົງມາ ເອົາລົງມາ ຫານເຄິ່ງ ຫານເຄິ່ງ. ນີ້ ທີ່ຈິງນະ ເຮົາເຮັດແຕ່ເຊົ້າພຸ້ນໄດ໋ນີ້ທຸກຄົນ ເຮັດແຕ່ເຊົ້າພຸ້ນແຫຼະ. ຕອນນີ້ກະຈົນຄ່ຳແລ້ວ ຕາເວັນໃກ້ຊິຕົກດິນແລ້ວ 5 ໂມງ 6 ໂມງແລ້ວເດ້ນີ້. ເພື່ອຊິແລ້ວແຕ່ລະຢ່າງ ຈັບເລັກຈັບນ້ອຍໃສ່ເອົາຕິ. ແຕ່ວ່າຍັງບໍ່ທັນແລ້ວແຕ່ຕອນນີ້ດອກ ຍັງມຸງອີກ ຍັງມຸງ. ຕອນນີ້ເຮົາຂຶ້ນໂຄງຫຼັງຄາໄວ້ແລ້ວຮຽບຮ້ອຍແລ້ວ ຍັງມຸງກັບເທພື້ນບາດນີ້. ເທພື້ນແລ້ວແມ່ນມື້ໜ້າພຸ້ນແຫຼະ ມື້ໜ້າພຸ້ນແຫຼະຈັ່ງຊິສືບຕໍ່. ແຕ່ວ່າມື້ນີ້ນີ້ເຮົາຊິຂຶ້ນໂຄງໄວ້ກ່ອນ ນີ້ ຂຶ້ນໂຄງຫຼັງຄາໄວ້ກ່ອນ. ຮຽບຮ້ອຍເນາະ ບັດນີ້ເນາະ. ໂອເຄ ຈະວ່າກັນໃໝ່. ຮຽບຮ້ອຍແລ້ວ. ໂອ້ຍ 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 ໂອ້ຍ. ເອົາ ມື້ອື່ນມາສືບຕໍ່ ມື້ອື່ນ. ແອກໄວ້ເບິດແລ້ວ ບໍ່ມີໄຫຼແມ່ນບໍ່? ແມ່ນ. ໂອ້ ຕາຍລະ. ອ່ະ ຮຽບຮ້ອຍ ສຳລັບຂຶ້ນໂຄງຫຼັງຄາ ຍັງເຫຼືອແຕ່ມຸງກັບເທພື້ນບາດນີ້. ຕິດຕາມມື້ຕໍ່ໄປທຸກຄົນ.